ອຍໜຶ່ງ ຢ້ານນາຍຊ່າງຫິວ. ກິນຫຍັງເນາະມື້ແລງນີ້ເນາະ? ທອດໄຂ່ ທອດໄຂ່ບໍ? ມື້ນີ້ໄດ້ເທທັງສອງຫ້ອງແລ້ວ. ໂອເຄ. ກັບທັກທາຍສະບາຍດີ ບັນຍາກາດຍາມແລງທ່ານຜູ້ຊົມ. ສຳລັບຄລິບວິດີໂອນີ້ ສຳລັບ EP ນີ້ເນາະ ກໍຈະພາທ່ານຜູ້ຊົມມາອັບເດດບັນຍາກາດຍາມແລງໆ ຫຼັງຈາກທີ່ວ່າຍາມຊ່ວງເຊົ້າເຮົາກໍໄດ້ອັບເດດໄປໃນຫຼາຍໆຄລິບແລ້ວ. ຄລິບນີ້ກໍຄືເກົ່າເນາະ ນ້ອງທິດາເພິ່ນກໍມາເປັນເອື້ອຍລ້ຽງ ມາໜຶ້ງເຂົ້າ ເປົ່າໄຟເນາະ ແລ້ວກໍຊິສອນວິທີເຮັດຢູ່ເຮັດກິນໃຫ້ນ້ອງສາວເພິ່ນ. ອາດຊິນ້ອງນັນໄດ້ຍິນສຽງຈັກໜ້ອຍໜຶ່ງ ເນື່ອງຈາກວ່າໄຟຟ້າບໍ່ແຮງ ເຮົາກໍຈະໄດນ້ຳ ເປີດນ້ຳໃຊ້ບໍ່ໄດ້ ເພາະວ່າທາງທີມງານເຮົາກໍຖືວ່າເລັ່ງ ກຳລັງເຮັດບ້ານ ກຳລັງເຮັດອັນນັ້ນເລີຍເນາະ ເຮັດເຮືອນເລີຍ ກໍເລີຍວ່າຕ້ອງໄດ້ໃຊ້ນີ້ ເພາະວ່ານີ້ມັນກໍກິນນ້ຳມັນມື້ລະ 500 ພຸ້ນເນາະ ເຮົາກໍຕ້ອງໄດ້ອອກໄປຊື້ນ້ຳມັນມາສະກົວຕະຫຼອດເລີຍພີ່ນ້ອງ. ເມື່ອເວລາໄຟດັບໄຟຫຍັງ ເຮົາກໍຈຳເປັນຕ້ອງໄດ້ໃຊ້. ເອົາຫຍັງຕໍ່ອີກລະ? ຢາ ຍາກບໍ່? ໂດຍ. ບໍ່ໄດ້ ຈະໄດ້ອັນນັ້ນໄໝ້ມືເຈົ້ານະ. ເອົາຕົວໄມ້ ເອົາຢາງ ຜູ້ໄປເອົາຢາງ ຜູ້ໄປຢາງຕີນລົດ ຜູ້ໄປ ມັນມີຢາງຕີນລົດອັນໜຶ່ງຢູ່ພຸ້ນ ທາງຂ້າງພຸ້ນ ຍ່າງໄປໂລດ ມັນມີດອກຢາງຕີນລົດ. ຈະໃຊ້ໄດຕົວນີ້ພີ່ນ້ອງ ນີ້ໆ ເຫັນບໍ່? ນີ້ໆ ນີ້ ຄ່ອຍໆເດີ ຢ້ານອັນຖືກສັງກະສີ ນີ້ນະ ນັ້ນລະ ເອົາປາດເອົາ. ເຮັດຄືໄອໂຊນນັ້ນແຫຼະ ເວລາດັງຟືນດັງໄຟ ໄອ້ຕົວນີ້ມັນເປັນໂລ່ງໆ ໂລ່ງກວ້າງໆ ເອົາກ່ອນກໍໄດ້ອະ. ໂອເຄ. ປະລົງ. ໂອເຄ ກ່າຍໄປກ່າຍມາ ບໍ່ແມ່ນເອົາລວງດຽວ. 3-4 ໂມງ ດັງໄຟໜຶ້ງເຂົ້າເນາະ ດັງໄຟໜຶ້ງ ຢ້ານນາຍຊ່າງຫິວ ດັງໄຟໃຫ້ຊ່າງໜຶ້ງເຂົ້າຊະກ່ອນ ແລ້ວເຮົາຄາຫວດເຂົ້າແລ້ວ ເຮົາຈັ່ງຄ່ອຍເອົາອາຫານອອກມາເຮັດ ເອົາອອກມາຊອຍເນາະ ມາຊອຍເຮັດແຕ່ງຢູ່ຄົວກິນ. ໂອເຄ ນີ້ນ້ອງທິດາເພິ່ນກຳລັງໜຶ້ງເຂົ້າພີ່ນ້ອງ ສອງສາວໄປໄຮ່ເນາະ ບໍ່ຢູ່ເນາະ ໄປຊັກເຂົ້າແມ່ນບໍ່? ໂອ້ ພາຍເຮືອເນາະ ຂ້າມໄປເນາະ ພາຍເຮືອ ເທິງພູພຸ້ນແຫຼະເນາະ ບ່ອນຊັກເຂົ້າເນາະ. ໂດຍ ໄປເກົ່າພຸ້ນແຫຼະ ເກົ່າແຫຼະເນາະ ພຸ້ນແຫຼະ ບັດລະດູການເຮັດເຮືອນເຮັດຊານແລ້ວ ບັດເຂົ້າປົ່ງ ບັດເຂົາເຈົ້າໄປເສຍຫຍ້າພຸ້ນລະ ອາດຈະຊິໄປອັບເດດ ຊ່ວງນີ້ຄາໄປໃສບໍ່ໄດ້ເນາະ ໄປດຳນາ ຮະ? ດຳນາອີກ ບໍ່ຄ່ອຍໄດ້ຢູ່ແລ້ວພີ່ນ້ອງ ຕ້ອງໄດ້ໄປດຳໄຮ່ໄຖນາອີກເນາະ. ເຂົ້ານີ້ກໍອ່ອນໆຢູ່ພີ່ນ້ອງ ເຂົ້ານີ້ແຊບຢູ່. ເປັນຈັ່ງໃດ? ບໍ່ຕິດບໍ່? ບໍ່ຕິດຊ້ຳ. ບໍ່ຖືກນຳ ດັງໄຟບໍ່ຕິດຊ້ຳ. ເບິ່ງ ອ້າຍຊິດັງໃຫ້ເບິ່ງ. ທິດາດັງໄຟບໍ່ຕິດ ດຽວຊິມາສອນນ້ອງທິດາເພິ່ນດັງໄຟເນາະ. ເຫັນຫົວຢູ່ບໍ່? ເຫັນມັນເນາະ. ໂດຍ. ລົມກໍແຮງອັນນີ້. ດັງຖ່ານແມ່ນບໍ່? ທິດາບໍ່ເຄີຍ ດັງແຕ່ຟືນ ດັງແຕ່ຟືນເນາະ. ຕ້ອງປະມານນີ້. ໂອ້ ຝົນມາອີກແລ້ວ. ເຮົາຊິໄດ້ຍໍເຕົາຂຶ້ນເທິງນີ້ແຫຼະທິດາ. ຍໍຢູ່ເທິງອີກ. ໄມ້ນີ້ເນາະ ບາງເທື່ອໄມ້ນີ້ມັນກະໃຫຍ່ໂພດ ເຮົາກະຕ້ອງໄດ້ຜ່າ ຜ່າໃຫ້ມັນປິ່ງນ້ອຍໆ. ເອົາ ແມ່ນຫຍັງລະ ນັ່ງ ນັ່ງຂຶ້ນມາກົກໄມ້. ມັນໃຫຍ່ເກີນມັນກະບໍ່ຕິດເດ້. ນີ້ຄືຈັ່ງຊີ້ບໍ່ລຸກ ບໍ່ໄດ້ຖ່າຍອີກ. ກະຄືເຮົາຕ້ອງປ່ອຍໃຫ້ມັນລຸກກ່ອນ ຢ່າຟ້າວຄ້າງ ໃຫ້ຖ່ານມັນລຸກເປັນຖ່ານກ່ອນ. ຄັນເຮົາເອົາໃສ່ເລີຍແລ້ວມັນຊິດັບເນາະ. ຄັນເຮົາເອົາໃສ່ເລີຍແລ້ວມັນດັບ ເຮົາຕ້ອງໃຫ້ມັນລຸກກ່ອນ ຈັ່ງຊີ້ແຫຼະ. ນີ້ມີແຕ່ເຈົ້າເອົາອັນນັ້ນມາ ເຈົ້າລ້າງໄລ່ແລ້ວເອົາມາຊັກຄ້າງໃສ່ນີ້ຖ້າ. ໂດຍ. ເທື່ອໜ້າເຮັດແນວນີ້ ວິທີອ້າຍສອນເດີ. ໂດຍ. ເອົາໃສ່ ເອົາເບິ່ງໂລດບາດນີ້ ຄັນບໍ່ລຸກນະ ຄັນບໍ່ລຸກໃຫ້ເຕະອ້າຍນີ້. ໃສ່ທຸກຢ່າງແລ້ວ. ນີ້ ໄປໃສ່ຊິບໍ່ລຸກບາດນີ້ເນາະ. ນີ້ ຮຽບຮ້ອຍບາດນີ້ ເຮົາປິ່ນປາກເຕົານີ້ໄປທາງອັນຜິດ ຄົນລະທິດທາງກັບລົມ ມັນເລີຍບໍ່ລຸກ ພີ່ນ້ອງເອີຍ. ມັນຕ້ອງເຮັດຈັ່ງຊີ້. ນີ້ເອົາມາຄ້າງໃສ່ນີ້ຖ້າ ແລ້ວເອົາໝໍ້ຍໍຕັ້ງພີ້ກ່ອນກະໄດ້ ຫຼືວ່ານ້ອງຊິດັງຢູ່ເທິງບໍ່? ດັງຢູ່ເທິງນີ້ບໍ່? ນີ້ກະໄດ້ເນາະ. ບໍ່ຟ້າວຄ້າງເດີ ໃຫ້ມັນລຸກໆຄັກໆກ່ອນ. ເອົາຄ້າງໃສ່ນັ້ນຖ້າ. ນີ້ເອົາຫວດນີ້ຄ້າງໃສ່ນັ້ນຖ້າ. ຢ່າມັນ ໃຫ້ມັນຢາດຢູ່ໃນນັ້ນແຫຼະ. ໂອເຄ ແລ້ວເອົາຫວດມາຕັ້ງຢູ່ເທິງພີ້ ໃຫ້ທີ່ສູງ ມັນຈັ່ງບໍ່ເປື້ອນ ເພາະວ່າຊ່ວງນີ້ໜ້າຝົນເດ້. ຕັ້ງໃສ່ນີ້ຖ້າກ່ອນ. ຈົກຫວດໃສ່ເຂົ້າ ຈົກເຂົ້າໃສ່ຫວດກ່ອນບາດນີ້. ເອົາເຂົ້າເຢັນ. ເຂົ້າເຢັນນັ້ນແຫຼະ. ເທິງບໍ່? ນີ້ຂຶ້ນໄປເອົາ. ບໍ່ເປັນກະຄ່ອຍສອນໄປນີ້ແຫຼະເນາະ. ໂດຍ. ບໍ່ໃຊ່ເປັນ ໃຫ້ເປັນບາດດຽວແລ້ວມັນບໍ່ໄດ້. ຄ່ອຍສອນ ຄ່ອຍບອກ. ທາງໃນກະທຳງານໄປຖ້າທາງໃນເນາະ. ໂດຍ. ເພິ່ນກຳລັງທຳງານເຮັດວຽກຢູ່ ທາງທີມງານຊ່າງເຮົາກະໄດ້. ທາງນີ້ກະກຳລັງເຮັດວຽກເຮັດງານຄືກັນເນາະ ກະຄືໜຶ້ງເຂົ້າ. ວົງຈອນຊີວິດກັບໄປກັບມາ ໝູນໄປໝູນມາ ອັບເດດບ້ານໄປພ້ອມເນາະ ແລ້ວກະຖ່າຍທິດາເຮັດຢູ່ເຮັດກິນພ້ອມເນາະ ເພາະວ່າແຕ່ລະມື້ມັນກະຕ້ອງອັບເດດສະຖານະການຈັ່ງຊີ້ຢູ່ແລ້ວ ເພື່ອໃຫ້ນ້ອງໆເພິ່ນໄດ້ເຮັດວຽກເປັນ ຕໍ່ໄປກະຈັ່ງເຮັດຢູ່ເຮັດກິນຈຶ່ງເປັນເນາະ. ໂອເຄ ມື້ແລງຈັກຊິເຮັດເມນູຫຍັງດີ ມື້ແລງນີ້ເນາະ ມີແຕ່ຊີ້ນໝູ ຊີ້ນງົວກະມີຢູ່ ແຕ່ວ່າຈັກຊິກິນຫຍັງເນາະມື້ແລງນີ້ເນາະ. ທອດໄຂ່. ທອດໄຂ່ບໍ່? ທອດໄຂ່ກັບຂົ້ວນີ້ບໍ່? ຂົ້ວກະຫຼ່ຳຄືເກົ່າບໍ່ ຫຼືວ່າຈັ່ງໃດ? ມື້ເຊົ້າກິນແລ້ວຂົ້ວກະຫຼ່ຳ ແຕ່ມັນໂພດເນາະ ມັນຈົນເກີນໄປກະບໍ່ຄັກປານໃດເນາະ. ອ້າຍເຮັດມື້ນັ້ນມັນບໍ່? ບໍ່ໄດ້. ມື້ອ້າຍຂົ້ວມື້ນະ ພໍດີ. ພໍດີບໍ່? ໂດຍ. ທີມງານຊ່າງເພິ່ນກິນມັນໂພດ ໃຫ້ແຂງແຮງ. ບໍ່ແຂງແຮງແລ້ວ ມັນຊິໄຂມັນນີ້ແຫຼະ. ໂອເຄ ດຽວເອົາອັນນັ້ນມາວີ ເອົາຝາໝໍ້ມາ ມາປັດ ມາເປົ່ານີ້ຈັກໜ້ອຍໃຫ້ຖ່ານມັນຕິດ. ເປົ່າທາງເທິງເລີຍ ເອົານີ້ລົງນີ້ ເອົາລົງ ເປົ່າ. ບໍ່ເອົາປາກເປົ່າ ເອົາອັນນັ້ນລະພັດເລີຍ. ຍັງນຳ ນຳກະຢ່າມັນພັດໂລດ. ຢ້ານມັນແຕກອີກ. ບໍ່ຕ້ອງພັດໃສ່ໝໍ້ແລ້ວເນາະ. ປະມານນີ້ ດຽວມັນກະລຸກແລ້ວມັນ. ໂອເຄ ເອົາມາຄ້າງເລີຍ. ຄ້າງໃຫ້ທ່ຽງໆ. ທ່ຽງແລ້ວບໍ່? ໄດ້ແລ້ວບໍ່? ໄດ້ບໍ່? ບໍ່ໄດ້. ເອົາຕັ້ງໃຫ້ທ່ຽງ. ຂຶ້ນ. ໄດ້. ຝາໝໍ້ມາກວບ. ລ້າງສະອາດ. ກໍຊິປະມານນີ້ພີ່ນ້ອງ. ທໍ່ໂຕນີ້ແມ່ນເພິ່ນເອົາອອກແລ້ວເນາະ ເພິ່ນກຳລັງຊິເທ ເພາະວ່າເຮົາປ່ຽນທິດທາງຂອງການເຮັດຫ້ອງນ້ຳໃຫ້ເພິ່ນແລ້ວ ກໍຄືເຮົາຈະສ້າງຢູ່ທາງດ້ານພຸ້ນນະພີ່ນ້ອງ ຫ້ອງນ້ຳມັນຢູ່ເນາະ. ເຮົາມາເຮັດທາງນີ້ ແລ້ວກໍເອົາດິນມາຖົມບ່ອນມັນອ່າງໆນະເນາະ ຖົມໃຫ້ມັນຂຶ້ນກັບລະດັບໂຕນີ້ເລີຍ ເພາະວ່າເພິ່ນຊິສ້າງຫ້ອງນ້ຳປ່ຽນທິດທາງໃໝ່ ແລະ ບາດານມັນມີແຕ່ຢູ່ບ່ອນດຽວນີ້ ຕ້ອງພິຈາລະນາອີກເນາະ. ຂັ້ນຕອນຕໍ່ໄປກໍຄືຈະໄດ້ເຈາະນ້ຳຢູ່ນີ້ ແຕ່ວ່າໃຫ້ມັນແລ້ວເສັດພຸ້ນລະ ເຮົາຈຶ່ງວາງແຜນໂຕນັ້ນອີກ ເພາະວ່າຕອນນີ້ກໍຂໍຊົມໃຊ້ນ້ຳຈາກນີ້ກ່ອນເນາະ ເພາະວ່າເຮົາກໍຕິດຈັກຊົມໃຊ້ນ້ຳຈາກນີ້ກ່ອນເນາະ. ຖືວ່າເສັດສິ້ນ. ຖອກໄກໆໂຕນີ້ ໂອ້ ຖອກເອົາພຸ້ນ ສັດເອົາພຸ້ນ. ຕອນນີ້ມັນເປື້ອນເນາະ ໃຫ້ມັນບຳລຸງຕົ້ນ ໃຫ້ບຳລຸງມັນຕົ້ນ ໃຫ້ມັນງາມໆເນາະ. ໂອເຄ ອັນນີ້ນ້ອງເພິ່ນກໍມາລ້າງຖ້ວຍລ້າງບ່ວງເນາະ. ໝົດເທົ່ານັ້ນບໍ່ ຖ້ວຍບ່ວງເຮົາ? ໂດຍ ໝົດສ່ຳນີ້ເນາະ. ໂດຍ ອາດຊິອັນເປື້ອນໆໜ້ອຍໜຶ່ງທ່ານຜູ້ຊົມເນາະ ເພາະວ່າເຮົາໃຊ້ໃກ້ອັນໜຶ່ງ ອັນສອງກໍຄືວ່າມັນຖືກຊ່ວງລະດູຝົນເນາະ ກະວ່າຊິຍ້າຍໄປຢູ່ພຸ້ນລະຈັກໜ້ອຍນີ້. ຕອນນັ້ນຍັງດັງເຕົາຢູ່ ພື້ນທີ່ເຮົາມີໜ້ອຍ ໃກ້ໆນີ້ເພິ່ນເປັນສວນມັນໂລດ ເຮົາກໍເຮັດແຮງຫຼາຍກໍບໍ່ໄດ້ ເປັນດິນເຂົາແລ້ວ. ອອກໄປພຸ້ນ ເຄື່ອງຂອງເຮົາເຕັມຢູ່ເນາະ. ນີ້ກໍດີແລ້ວທີ່ວ່າມີແທ່ງນ້ຳມາ ແທ່ງນ້ຳມາກໍສະດວກສະບາຍ ມີແທ່ງແລ້ວສະບາຍເລີຍ. ມີແຕ່ເຮົາໄດເທື່ອໜຶ່ງເຕັມແລ້ວກໍລຽບຮ້ອຍເນາະ ບໍ່ຈຳເປັນຕ້ອງໄດຕະຫຼອດອີກ. ອັນນີ້ສາມຖັງນີ້ມັນບໍ່ພໍເດ້ພີ່ນ້ອງເອີຍ ທັງອາບທັງໃຊ້ຄົບເລີຍ. ນ້ອງໆເພິ່ນອັນນັ້ນກ່ອນ ຖືວ່າໄວເນາະ ທີມງານຊ່າງເຮັດເນາະ. ໂດຍ ມື້ນີ້ໄດ້ເທທັງສອງຫ້ອງແລ້ວ ແລ້ວກໍເທທາງນອກ ເທທາງນອກ ຈັ່ງໃດກໍເທທາງນອກ ທັງຫ້ອງສອງຫ້ອງເພິ່ນເທແລ້ວລຽບຮ້ອຍເນາະ. ຖືວ່າເພິ່ນກໍໃສ່ເຫຼັກສານຕາໜ່າງມັນຫຍັງຄັກແນ່ລະອຽດ ແລ້ວກໍຊິເທທາງນອກອີກເນາະ. ທັນໃຈ ວ່ອງໄວ ຮະ ວ່ອງໄວທັນໃຈ ວ່ອງໄວທັນໃຈແມ່ນບໍ່? ໂດຍ ຊິໄດ້ຢູ່ໄວໆ ຈັ່ງໃດກໍປູກະໂລເນາະ ປູຕາກະໂລງາມໆ ບໍ່ດົນກໍໄດ້ຢູ່ແລ້ວ. ແລ້ວກໍຊື້ອັນອີ່ຫຍັງນະ ແນວຖູມາຖູບາດນີ້ ປັດແລ້ວກໍຕ້ອງໄດ້ຖູເດ້ ມັນຈັ່ງສະອາດ ມັນຈັ່ງເຫຼື້ອມຕະຫຼອດເດ້. ໂດຍ ແມ່ນບໍ່? ມັນກໍໃຫ້ສົມກັບຄົນງາມແຫຼະເນາະ ໃຜຊິຢູ່ເຮືອນຂີ້ລ້າຍບໍ່ໄດ້ເດ້ເນາະ ມັນຕ້ອງໄດ້ໝັ່ນຖູໝັ່ນຫຍັງ. ບໍ່ຮູ້ບໍ່? ໂດຍ ບໍ່ຮູ້ກໍຄ່ອຍສອນໄປນີ້ລະ ອ້າຍຊິສອນດອກ. ໂດຍ ຫ້ອງນ້ຳກໍຕ້ອງໄດ້ໝັ່ນລ້າງເນາະ ມີອັນບ່ອນບະລອງ ບໍ່ ບະລອງແມ່ນຫຍັງມັນ ໂຕມັນຖູເດ້ ຂັດຫ້ອງນ້ຳນັ້ນ ແລ້ວກໍມີນ້ຳຢາລ້າງຫ້ອງນ້ຳເນາະ ເຮົາຕ້ອງໄດ້ລ້າງຕະຫຼອດເດ້. ເວລາເຮົາອາບນ້ຳອາບໃນຫຍັງຕ່າງໆ ເຮົາກໍຕ້ອງລ້າງ ເພື່ອມັນຄວາມສະອາດຂອງເຈົ້າຂອງນັ້ນແຫຼະ ຫຼືວ່າແຂກຄົນມາເນາະ ຕ້ອງໄດ້ຫັດ. ພະຍາດ ຢ້ານພະຍາດ ພະຍາດພະເຍົາເດ້ ມັນບໍ່ຄືເດ້ຂອງຊຸມຊົນທົ່ວໄປນີ້ ໂອ້ຍ ຫຼາຍຄົນເຂົ້ານີ້ມັນຍາກ. ອັນນີ້ມີແຕ່ເຈົ້ານີ້ພາກັນຮັກສາຄວາມສະອາດ ໄປເຂົ້າຫ້ອງນ້ຳກໍຕ້ອງຮັກສາຄວາມສະອາດຊ່ວຍກັນ. ໂດຍ ຄ່ອຍບອກຄ່ອຍສອນນ້ອງໄປພີ່ນ້ອງເອີຍ. ອັນນີ້ເຮົາກໍໃຊ້ນ້ຳເຮືອນຫຼັງນີ້ເນາະ ເຮົາມີແຕ່ຈ່າຍຄ່າໄຟຄ່ານ້ຳຊ່ວຍເຂົາເຈົ້າ ເປັນພີ່ນ້ອງກັນກັບນ້ອງທິດາເພິ່ນນີ້ແຫຼະ. ເຮົາຊື້ແທ່ງ 1000 ລິດມາແລ້ວ ກໍໃສ່ແທ່ງນ້ຳເນາະ ແລ້ວກໍໃສ່ໂຕນີ້ພ້ອມ. ໂຕນີ້ເຮົາໄວ້ໃຊ້ ໂຕນັ້ນໄວ້ອາບແດ່ ຫຼືວ່າໄວ້ງານນີ້ແຫຼະ ງານໂບກນີ້ແຫຼະ ງານໂບກນີ້ຕ້ອງໄດ້ຮ່ອນຊາຍ ມັນໄດ້ໃຊ້ນ້ຳຫຼາຍ ໂຕນັ້ນເນາະ ຕ້ອງໄດ້ໃຊ້ຈັກປັ່ນໄຟ ມັນຈັ່ງຂຶ້ນຈັ່ງໄດ້. ອັນນີ້ກໍຄວາມສະດວກກໍຄືໄດ້ຍ້ອນຊ່າງອຸ້ມເພິ່ນເອົາຈັກປັ່ນໄຟນີ້ມາ ແຕ່ໃຫ້ສະດວກ ເນື່ອງຈາກວ່ານີ້ແຫຼະ ບັນຍາກາດຟ້າຝົນພີ່ນ້ອງເອີຍ ຟ້າຝົນມັນບໍ່ຄ່ອຍເປັນໃຈປານໃດເນາະ. ຫວ່າງແລງນີ້ກໍຕົກໄດ໋ ມື້ນີ້ໄດ໋ ແຕ່ວ່າຢຸດແລ້ວ ໄປຕົກບ່ອນອື່ນ. ເຮົາກໍຈະໄດ້ເຫັນບັນຍາກາດທຳມະຊາດສີຂຽວເນາະພີ່ນ້ອງເນາະ. ຖືວ່າທີມງານຊ່າງທາງໃນກໍກຳລັງອັນນັ້ນ ດຽວເຮົາຈັ່ງໄປອັບເດດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຕອນນີ້ຢູ່ກັບນ້ອງທິດາກ່ອນ. ສຸກແລ້ວທິດາວ່າ. ໂອເຄ ເຂົ້າກໍພໍດີສຸກພີ່ນ້ອງ. ດີທີ່ຍັງມີທິດາມາຊ່ວຍງານ ເພາະວ່າທາງທີມຊ່າງກໍຈະໄດ້ສະບາຍເຮັດວຽກເຮັດງານ. ຖືວ່າທາງຫຼັງນີ້ກໍຖືວ່າແລ້ວໄດ໋ພີ່ນ້ອງເອີຍເນາະ. ເດ້ ເພິ່ນເຮັດ ໂອ້ ຄັກເລີຍ. ມື້ອື່ນກໍເພິ່ນກໍໜ້າຈະໄດ້ຕັ້ງເສົາເທຄານອີ່ຫຍັງທາງໜ້າ ແລ້ວກໍຊິຂຶ້ນ ຕໍ່ມຸກຕໍ່ຫຍັງແຫຼະ. ມື້ນີ້ເພິ່ນກໍຕ້ອງໄດ້ເຮັດຈັດການເລີຍ. ຄວາມຄືບໜ້າດຽວບ່າວຕຸກຈະອັບເດດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມອີກເນາະ. ແຕ່ຕອນນີ້ອັບເດດນ້ອງສາວເພິ່ນກ່ອນມື້ນີ້. ຄືໄມ້ກະດາມກໍມີ ບໍ່ມີບໍ່ໄມ້ກະດາມເຮົາ? ບໍ່ມີບໍ່? ເອົາບ່ວງ ໃສ່ບ່ວງ. ເອົາ ພິກໄປພິກມາບັດນີ້ ໄດ້ລະ. ອ້າຍມັກເຂົ້າຮ້ອນໆ ອ້າຍບໍ່ມັກອັນນັ້ນ ອ້າຍບໍ່ມັກໃຫ້ມັນເຢັນຫຼາຍ ຄັນມັນເຢັນແລ້ວມັນເສຍລົດຊາດ. ແຕ່ນ້ອງ ເຈົ້າມັກ ເຮືອນມີແຕ່ເຢັນ. ເຮັດແຕ່ເຢັນບໍ່? ໂດຍ ເຢັນແລ້ວເຮົາບໍ່ໄດ້ກິນເຂົ້າຮ້ອນ ມັນບໍ່ແຊບ ແມ່ນບໍ່? ຖ້າວ່າໃສ່ຢູ່ຕິບ ຢ້ານໜ້າຕິບດຳ. ໂອ້ຍ ຕິບດຳເຮົາກໍບໍ່ແມ່ນຊິໃຊ້ຕະຫຼອດທິດາ ເຮົາຕ້ອງລ້າງ ເຮົາຕ້ອງໄດ້ແຊ່ນ້ຳ. ສົມມຸດວ່າເຮົາໃຊ້ດົນໄປແລ້ວມັນດຳມັນຫຍັງ ແລ້ວເຮົາກໍເອົາໄປແຊ່ນ້ຳ ເອົາໄປແຊ່ນ້ຳປຸບ ແລ້ວຫຼັງຈາກນັ້ນເຮົາກໍຖູພັດອອກ ເອົາສະກອດເຫຼັກ ເອົາຫຍັງພັດຖູອອກ ແລ້ວກໍໄປຕາກແດດໃຫ້ມັນແຫ້ງ. ຄັນຊິເຮົາໃຊ້ຕະຫຼອດເລີຍ ມັນກໍເປັນໄປບໍ່ໄດ້ ມັນກໍຈະມີເຊື້ອລາເກີດ ເຊື້ອລາເກີດ ພະຍາດອີ່ຫຍັງຕ່າງໆເນາະ ນຳອັນຫວດເຂົ້ານຳຫຍັງເຮົາ ນຳໝໍ້ໜຶ້ງເຂົ້າ. ສະນັ້ນເຮົາຕ້ອງອັນນັ້ນຕະຫຼອດເດ້. ໃຜ? ວາສະໜາ. ວາສະໜາບໍ່? ເອົາ ແກ້ວຕາບໍ່ໄດ້ມາບໍ່? ບໍ່ໄດ້ມາ ແກ້ວຕາ ວາສະໜາຢາກເບິ່ງຫ້ອງ. ວາສະໜາມາໄວ ຢາກເບິ່ງຫ້ອງເນາະ. ໂດຍ. ເອົາ ດຽວຈັ່ງໃຫ້ FC ລຸ້ນໆໄປຕາມໆກັນເນາະ. ຕອນນີ້ເພິ່ນກຳລັງເທຢູ່ພີ່ນ້ອງເນາະ ຫຼັງຈາກເພິ່ນສານເຫຼັກສານຫຍັງໃສ່ແລ້ວກໍເພິ່ນກໍເທ ແຕ່ວ່າຊິໃຫ້ອັບເດດແບບທຸກຄົນຕື່ນຕາຕື່ນໃຈເລີຍ ເພາະວ່າທີມງານສ້າງເຮົານີ້ເປັນທີມງານທີ່ວ່າໄວລຸ້ນ ແລ້ວກໍມີຫຼາຍຄົນເນາະ. ໂດຍ ເຮັດຊ່ວຍກັນມັນຈະໄວ ທັງໄວທັງງາມ. ອ້າວ ມາແລ້ວບໍ່ນາງເອກ? ຫາກັນມາແຕ່ສວນແມ່ນບໍ່? ໂດຍ ໃກ້ ມາແຕ່ສັກເຂົ້າ. ໂອ້ ມາແຕ່ສັກເຂົ້າໄຮ່. ໂດຍ ສະບາຍດີ FC ແດ່. ສະບາຍດີ. ເອົາໝວກອອກແດ່ ໃຫ້ FC ເຫັນແດ່. ເລະ ມາແຕ່ພຸ້ນແລ້ວກໍມາພີ້ເລີຍບໍ່? ໂດຍ. ເອົາ ແກ້ວຕາເດ້ຊັ້ນນະ? ແກ້ວຕາຍັງຢູ່ເຮືອນ. ເອົາ ບໍ່ໄດ້ມາບໍ່? ໂດຍ. ໂອ້ ແກ້ວຕາບໍ່ໄດ້ມາ ມາແຕ່ເຈົ້າ. ເມື່ອຍບໍ່? ໄປສັກໄຮ່ເມື່ອຍບໍ່? ເມື່ອຍ. ເມື່ອຍເນາະ. ໂດຍ. ເມື່ອຍແລ້ວກໍເພິ່ນມາເຕີມກຳລັງໃຈນະ ແນມໄປເຫັນເຮືອນແລ້ວເປັນຈັ່ງໃດ? ງາມ ມີແຮງ ມີແຮງ ມີແຮງເຮັດວຽກຕໍ່ເນາະ. ໂດຍ. ເອົາ ກໍມາແຕ່ໄຮ່. ຈັ່ງໃດ? ເອົາ ລົດໄຖ ລົດໄຖ. ໄດ້ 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 ໄປຂົນເຂົ້າ. ຢູ່ ໂອ້ ເຂົາເລັງ. ໄປ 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 ໄດ້ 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 ເອົາໄປເລີຍ. ດຽວຢາກໃຊ້ສິດ ໃຫ້ສາມສາວໄປບອກອີກ. ໄປສວນ. ຮະ? ໄປສວນເຂົ້າຂ້ອຍ. ເຈົ້າຈະໄປເອົາເຂົ້າບໍ່? ໂດຍ. ໂອ້ ໄປເອົາເຂົ້ານຳເພິ່ນນັ້ນ. ໂອເຄ ຕາມສະບາຍ. ໄປ ເຮົາໄປສວນ ໄປ ເຮົາໄປເກັບ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້. ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ.